ສະບາຍດີພີ່ນ້ອງປ້ອງປາຍ ນີ້ເພຈພາສາຄຳມູບ້ານນາເດີພີ່ນ້ອງ. ເອົາ ມາພໍ້ກັນຄືເກົ່າພີ່ນ້ອງ ວັນນີ້ມາທ່ຽວໂຮງໝໍຫຼັກ 9 ເດີ ແຂວງຈຳປາສັກ ເມືອງບາຈຽງພີ່ນ້ອງ. ມາເບິ່ງກັນພີ່ນ້ອງ ໂຮງໝໍຫຼັກ 9 ເດີພີ່ນ້ອງເດີ. ນີ້ກໍຄືໂຮງໝໍ ບໍລິເວນ 106 ກອງທັບພີ່ນ້ອງ. ມາເບິ່ງພາບບັນຍາກາດເດີພີ່ນ້ອງເດີ. ຂ້າພະເຈົ້າກໍວ່າເພິ່ງເຄີຍມາຄັ້ງແລກພີ່ນ້ອງ. ເບິ່ງບັນຍາກາດ ນີ້ມັນຂຶ້ນກັບເມືອງບາຈຽງເດີພີ່ນ້ອງເດີ, ຂຶ້ນກັບເມືອງບາຈຽງ ແຂວງຈຳປາສັກ ລາວໃຕ້ພີ່ນ້ອງປ້ອງປາຍ. ເອົາ ບັນຍາກາດ ຝົນຕົກຍ້ອຍໜ້າໜ້ອຍໜຶ່ງພີ່ນ້ອງເອີຍ. ນີ້ເປັນເວລາຊ່ວງບ່າຍໆ ພີ່ນ້ອງ. ຂ້າພະເຈົ້າກໍບໍ່ເຄີຍມາຈັກເທື່ອ ເພິ່ງມາທ່ຽວຄັ້ງແລກພີ່ນ້ອງ ແລ້ວກໍມາໂຮງໝໍ. ຖ້າພີ່ນ້ອງມາທ່ຽວລາວໃຕ້ກໍຢ່າລືມມາເດີ ເມືອງບາຈຽງ ແຂວງຈຳປາສັກເດີພີ່ນ້ອງເດີ. ລາວໃຕ້ເຮົານີ້ເອງພີ່ນ້ອງ. ນີ້ ຖະໜົນຫົນທາງດີເດີພີ່ນ້ອງ. ຕອນນີ້ມີພູເຂົາລຳເນົາໄພ ສະດວກສະບາຍ ໄປມາຫາສູ່ກັນ. ນີ້ເປັນໂຮງໝໍຍ່ອຍພີ່ນ້ອງ ຄລີນິກ. ບັນຍາກາດພີ່ນ້ອງ ຝົນຕົກຍ້ອຍໜ້າໜ້ອຍໜຶ່ງ. ໜ້າຄົນກໍບໍ່ຄ່ອຍມີເທົ່າໃດ ເພາະວ່າຊ່ວງນີ້ເປັນໜ້າຝົນແດ່ພີ່ນ້ອງເດີ ພີ່ນ້ອງເດີ. ມາເບິ່ງບັນຍາກາດນຳກັນພີ່ນ້ອງປ້ອງປາຍ. ນີ້ລາວໃຕ້ເດີພີ່ນ້ອງ ມາທ່ຽວໄດ້ພີ່ນ້ອງ. ບັນຍາກາດແຖບນີ້ກໍຈະເປັນ ທາງໜ້າຂ້າພະເຈົ້າກໍຈະເປັນພູບາຈຽງ ລຽບດີພີ່ນ້ອງເດີ. ຖ້າມາທ່ຽວລາວໃຕ້ກໍມາໄດ້ເດີພີ່ນ້ອງ ແຕ່ຊ່ວງນີ້ໜ້າຝົນ ຍາມແລ້ງກໍຖະໜົນຫົນທາງເພິ່ນດີຕອນນີ້. ມາຫາສວນກາເຟ ສວນໝາກແໜ່ງແທ້ນີ້ພີ່ນ້ອງເອີຍ. ບັນຍາກາດນີ້ ໂອ້ ເປັນຕາຍ່າງເປັນແນວນັ້ນພີ່ນ້ອງ. ນະ ຫົວໜ້າລົດເພິ່ນ. ນີ້ຄືບັນຍາກາດພີ່ນ້ອງເອີຍ ຝົນຟ້າກະດີ. ນີ້ບັນຍາກາດລອບນອກພີ່ນ້ອງ. ຂ້າພະເຈົ້າກໍບໍ່ເຄີຍມາຈັກເທື່ອ ເພິ່ງມາຄັ້ງແລກ. ພູເຂົາລຳເນົາໄພ ໂອ້ ຂີ້ເຫຍື້ອຫຼາຍ ເປັນຕາມ່ວນນະພີ່ນ້ອງ. ຖ້າມາທ່ຽວ ມາໄດ້ເດີພີ່ນ້ອງເດີ. ນີ້ກະເບິ່ງກະກົດໄລກົດແຊກັນເດີ ທາງຄຳບູບ້ານນາເດີ ແຟນເພຈກະຄຳບູທອງອິນເດີພີ່ນ້ອງເດີ. ຝົນຟ້າອາກາດກະຄືວ່າແຫຼະ ມັນຍາມຝົນມັນກະຕົກຊຸມື້ແຫຼະພີ່ນ້ອງ ເພາະວ່າບ້ານໃດເມືອງໃດນີ້ບັນຍາກາດດີເດີ. ເຫັນບໍ່ ພູເຂົາ ໂອ້ ເປັນຕາທ່ຽວເລີຍພີ່ນ້ອງເດີ. ຈັ່ງໃດກະຝາກກົດໄລກົດແຊກັນເດີ. ນີ້ບັນຍາກາດເດີພີ່ນ້ອງເດີ. ນີ້ສອງຟາກທາງ ຂ້າພະເຈົ້າກໍເພິ່ງເຄີຍມາພີ່ນ້ອງເອີຍ. ລາວໃຕ້ເດີພີ່ນ້ອງ ຖ້າມາທ່ຽວກໍມາໄດ້ເດີພີ່ນ້ອງເດີ. ອ້າວ ພາບກໍສ່ຳນີ້ ຫົວໜ້າເພິ່ນຍິ້ມແຍ້ມແຈ່ມໃສ. ບັນຍາກາດດີ ຊ່ວງນີ້ກໍເປັນຊ່ວງໜ້າຝົນພີ່ນ້ອງປ້ອງປາຍ. ກໍມາທ່ຽວໄດ້ ມາແຖວປາກຊ່ອງບໍລິເວນນີ້ ຂຶ້ນເມືອງບາຈຽງກໍຊິເລີຍຂຶ້ນໄປແຖວປາກຊ່ອງບໍລິເວນແຂວງຈຳປາສັກເດີພີ່ນ້ອງ ເຖິງເຊກອງ ອັດຕະປື ເຂດລາວໃຕ້ພີ່ນ້ອງ ເຮົາມາທ່ຽວໄດ້ຕາມສະບາຍນະ. ມີທັງຮ້ານອາຫານ ແລ້ວກະຜົນລະໝາກລາກໄມ້ຫຼາຍພີ່ນ້ອງ ອຸດົມສົມບູນແຖວນີ້. ບໍລິສັດທົວນຳທ່ຽວກໍຫຼາຍ ຖ້າພີ່ນ້ອງມາແຖວນີ້ ລາວໃຕ້ກໍມາທ່ຽວກັນໄດ້ເດີພີ່ນ້ອງເດີ. ບັນຍາກາດດີພີ່ນ້ອງເອີຍ ຝົນຕົກຍ້ອຍໜ້າໜ້ອຍໜຶ່ງ. ອ້າວ ຄລິບນີ້ກໍເທົ່ານີ້ແຫຼະພີ່ນ້ອງປ້ອງປາຍ. ເອົາ ຈັ່ງໃດກໍກົດໄລກົດແຊກັນເດີ ຄຳບູບ້ານນາຈັດໄປ. ຂອບຄຸນຂອບໃຈ.